ຈຸດເລີ່ມ ເອົາປະເດັນໂຕທີ່ວ່າເຮົາໄລ່ອອກແຕ່ເຮືອນນີ້ຊື່ ແມ່ນ ປະເດັນນະ ດຽວນີ້ນະ ທາງທີມງານເພິ່ນກຳລັງແຍກປະເດັນ ແຍກປະເດັນບ່ອນວ່າ ທັງທີ່ເຮົາຕັ້ງຄຳຖາມ ແລ້ວກໍນ້ອງອາເບີຍຕັ້ງຄຳຖາມວ່າສາເຫດແບບໃດຈັ່ງໄລ່ລາວໜີ ແລະ ສິດໂຕໃດຈັ່ງໄລ່ລາວໜີ ນ້ອງອາເບີຍຕັ້ງຄຳຖາມນີ້ ແຕ່ວ່າຖ້າເພິ່ນນະອອກຄລິບໄປວ່ານ້ອງອາເບີຍນະໄປສ້າງຄວາມວຸ່ນວາຍຈັ່ງຊີ້ ຕ້ອງແຍກໄດ້ໂຕນະ ແມ່ນ ມັນເລື່ອງໂຕນັ້ນມັນຕ່າງຫາກ ຕ່າງຫາກ ສ້າງຄວາມວຸ່ນວາຍຫັ້ນ ໜ້າທີ່ມັນກໍຕ້ອງຜູ້ນັ້ນໄປໄລ່ເຮົາໜີ ບໍ່ແມ່ນເຂົາຊິໄລ່ໜີ ໃຫ້ຜູ້ທີ່ວ່າເຮົາໄປຫາຕິດໜີ້ຕິດສິນຫັ້ນນະ ໃຫ້ເຂົາຫັ້ນໄປໄລ່ເຮົາໜີອອກ ວ່າບໍ່ຕ້ອງຢູ່ແລ້ວ ເຈົ້າບໍ່ຈ່າຍໜີ້ໃຫ້ຂ້ອຍນີ້ ໄປ ຕ້ອງຫາຂ້ອຍຍິນດີ ບໍ່ມີສິດໄລ່ດອກ ເຈົ້າວ່າເວົ້າກໍແຕ່ຄາວເຈົ້າຍັງບໍ່ມີເຮືອນມີຊານພຸ້ນບໍ່ຈັກ ສົງການ ຮະ ສົງການ ຕາມເຫັນໃນຄອມເມັນ ສົງການບໍ່ ຕິດໜີ້ຕັ້ງແຕ່ເຫິງປານນັ້ນ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ ເຮົາກໍໄປໄດ້ແນວຄົນລາວວ່າລາວບໍ່ໄດ້ຜິດເນາະ ລາວບໍ່ໄດ້ຈັກ ເຮືອນລາວເອງ ຜູ້ໃຫຍ່ເພິ່ນບໍ່ໄດ້ເປັນຄົນໄລ່ອອກ ລຸງນີ້ຍິນດີບໍ່ລຸງ? ແນວໃດກໍເປັນນາຍເປັນການເປາະ ເອົາເລື່ອງອາໃບເຈົ້າກໍໄປມາແລ້ວເດ້ ເລື່ອງອາໃບກໍເນາະ ອັນນີ້ອາເບີຍບາດນີ້ ເຂົາຊິຫັນໜ້າໄປຫາໃຜ ຄິດເຫັນຜູ້ດຽວເທົ່ານີ້ເນາະ ແມ່ນ ມີຜູ້ດຽວນີ້ບໍ່? ຫຼາຍຄົນຢູ່ບ້ານ ແມ່ນ ຫຼາຍນ້ອງບໍ່? ແຕ່ເຂົາແບບວ່າ ອ້າຍ ອໍ ເອື້ອຍ ຢູ່ພຸ້ນນະ ຫຼາຍຄົນ ຄິດເຫັນ ເວົ້າງ່າຍຊະ ເບິ່ງເຫັນຜູ້ດຽວເທົ່ານີ້ ພໍຊິຊ່ອຍໄດ້ນະ ຜູ້ອັນຄືໆແດ່ ແບບ ແມ່ນ ຜູ້ແຖວບ້ານຫັ້ນເຂົາບໍ່ຢາກຍິນດີນຳຫັ້ນນະ ຮູ້ຢູ່ວ່າແຕ່ເກົ່າແຕ່ກ່ອນເຮົາເປັນຄົນບໍ່ດີ ບໍ່ດີຍ້ອນຫຍັງ? ບໍ່ດີຍ້ອນເຮົາບໍ່ມີ ໃຜກໍຊິຕີບັນຫາວ່າເຮົາບໍ່ດີ ເຮົາເອົາ ຫຼືວ່າບໍ່ໄດ້ເອົາ ກໍຄືເປັນເຂົ້າເປັນນ້ຳ ເຮົາເອົາບໍ່ໄດ້ເອົາ ເຂົາວ່າເອົາ ເພາະວ່າເຮົາບໍ່ໄດ້ເຫັນໜ້າ ເຂົາວ່າຄັນມັນບໍ່ກິນ ຄັນມັນບໍ່ເອົາ ມັນຊິຢູ່ແນວໃດໄດ້? ເອົາ ມັນບໍ່ຕາຍບໍ່? ເອົາ ເຂົາຖາມແບບຫັ້ນໂລດ ແລ້ວເພາະວ່າມັນເຄີຍເນົ່າມາແລ້ວ ຄືປາຂອງດຽວມັນເນົ່າໂຕດຽວລະເນົ່າໝົດ ເວົ້າງ່າຍໆວ່າ ເຖິງເລື່ອງມັນເກີດແບບນີ້ແຫຼະ ຊິມາຂຸດປະຫວັດຄວາມຊົ່ວຂອງເຮົາຂຶ້ນມາແຫຼະ ມັນເອົາມາໂຮມກັນບາດດຽວມັນບໍ່ໄດ້ເນາະ ມັນຄົນລະຊິ້ນສ່ວນ ມັນຄົນລະຊິ້ນສ່ວນ ໂຕເກົ່າລະຄືວ່າຖິ້ມໄປ ນີ້ ເອົາແຕ່ຈຸດເລີ່ມ ເອົາປະເດັນໂຕທີ່ວ່າເຮົາໄລ່ອອກແຕ່ເຮືອນນີ້ຊື່ ແມ່ນ ປະເດັນນະ ດຽວນີ້ນະ ທາງທີມງານເພິ່ນກຳລັງແຍກປະເດັນ ແຍກປະເດັນບ່ອນວ່າ ທັງທີ່ເຮົາຕັ້ງຄຳຖາມ ແລ້ວກໍນ້ອງອາເບີຍຕັ້ງຄຳຖາມວ່າສາເຫດແບບໃດຈັ່ງໄລ່ລາວໜີ ແລະ ສິດໂຕໃດຈັ່ງໄລ່ລາວໜີ ນ້ອງອາເບີຍຕັ້ງຄຳຖາມນີ້ ແຕ່ວ່າຖ້າເພິ່ນນະອອກຄລິບໄປວ່ານ້ອງອາເບີຍນະໄປສ້າງຄວາມວຸ່ນວາຍຈັ່ງຊີ້ ຕ້ອງແຍກໄດ້ໂຕນະ ແມ່ນ ມັນເລື່ອງໂຕນັ້ນມັນຕ່າງຫາກ ຕ່າງຫາກ ສ້າງຄວາມວຸ່ນວາຍຫັ້ນ ໜ້າທີ່ມັນກໍຕ້ອງຜູ້ນັ້ນໄປໄລ່ເຮົາໜີ ບໍ່ແມ່ນເຂົາຊິໄລ່ໜີ ໃຫ້ຜູ້ທີ່ວ່າເຮົາໄປຫາຕິດໜີ້ຕິດສິນຫັ້ນນະ ໃຫ້ເຂົາຫັ້ນໄປໄລ່ເຮົາໜີອອກ ວ່າບໍ່ຕ້ອງຢູ່ແລ້ວ ເຈົ້າບໍ່ຈ່າຍໜີ້ໃຫ້ຂ້ອຍນີ້ ໄປ ຕ້ອງຫາຂ້ອຍຍິນດີ ບໍ່ມີສິດໄລ່ດອກ ເຈົ້າວ່າເວົ້າກໍແຕ່ຄາວເຈົ້າຍັງບໍ່ມີເຮືອນມີຊານພຸ້ນບໍ່ຈັກ ສົງການ ຮະ ສົງການ ຕາມເຫັນໃນຄອມເມັນ ສົງການບໍ່? ຕິດໜີ້ຕັ້ງແຕ່ເຫິງປານນັ້ນ ອີແມ່ຜູ້ຊື້ທີ່ດິນຫັ້ນກໍຮູ້ເລີຍ ຮະ ແມ່ຜູ້ຫັ້ນກໍບອກວ່າບໍ່ຕ້ອງເສຍກໍໄດ້ ເພາະວ່າບໍ່ແມ່ນຄວາມຜິດຂອງຂ້ອຍໄດ໋ນະ ເປັນໄດລະ ຂ້ອຍບໍ່ໄດ້ຕັ້ງໃຈວ່າຂ້ອຍຊິໄປຢືມໄປຕິດໜີ້ເຂົາເດ້ ເປັນໄດ ມີແຕ່ຄົນມາລະເຂົາວ່າ ເອົາ ອາເບີຍລ້ຽງຢ່າງດຽວ ເປັນປິງເອ ຈາມເອັນ ເປັນອີ່ຫຍັງ ຈັບໃຫ້ ຈັບໃຫ້ຄົນລະໄປຈົດໃສ່ຊື່ຂ້ອຍຄົນດຽວ ໃຫ້ຂ້ອຍຈ່າຍຄົນດຽວ ມັນຄືບໍ່? ອັນໃດ ໂຕໃດ? ໂຕເພິ່ນເວົ້າ ໂຕທີ່ເພິ່ນເວົ້າເຮົາຕິດໜີ້ນີ້ ສອງຄົນທີ່ມາເວົ້ານະບໍ່? ແມ່ນ ແລ້ວເພິ່ນນະຢາກໃຫ້ເຈົ້າຊື້ຂອງເພິ່ນ ຫຼືວ່າໃດ? ຢາກໃຫ້ຂ້ອຍນີ້ຊື້ຂອງເພິ່ນ ແລ້ວເພິ່ນລະເອົາໃຫ້ຄົນ ເອົາໃຫ້ຄົນ ຂ້ອຍກິນບໍ່ໝົດລະເອົາໃຫ້ຄົນ ແລ້ວກໍມາຈົດໃສ່ຊື່ຂ້ອຍຄົນດຽວ ຈົດໃສ່ເທົ່ານັ້ນເທົ່ານີ້ເງິນ ບໍ່ຄືໄດ້ແບບນັ້ນ ເນາະ ແລ້ວໃຫ້ຂ້ອຍຈ່າຍຄົນດຽວ ຂ້ອຍບໍ່ຈ່າຍແລ້ວ ອ້າວ ຊິວ່າຂ້ອຍໂງ່ ຂ້ອຍກໍບໍ່ໂງ່ຄືກັນ ຊື່ບ່າວວຽງໄຊນີ້ເນາະ ຈົດແຕ່ບ່າວວຽງໄຊນີ້ ລາວກໍບໍ່ຈ່າຍເດ້ ບ່າວວຽງໄຊ ບໍ່ຈ່າຍເດ້ເນາະ ເງິນລາວບໍ່ໄດ້ຫຼາຍ ຫຼາຍກໍຂ້ອຍບໍ່ຈ່າຍ ມັນບໍ່ແມ່ນເຈົ້າ ມັນບໍ່ແມ່ນເຈົ້າເຕັມໃຈບໍ່? ບໍ່ແມ່ນຂ້ອຍເຕັມໃຈຢາກຕິດ ໂອ້ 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 ນີ້ແຫຼະເລື່ອງເກົ່ານະ ຄືຕອນອັນນັ້ນ ຕອນວິດສົງການໄປ ເຂົາວ່າເຂົາຢາກຈັບຂ້ອຍເລື່ອງຕິດໜີ້ນີ້ ເຂົາວ່າມາຈັບໂລດ ບັກໃດມາຈັບ ມາແມ ເຂົາວ່າຂ້ອຍຜິດ ອ້າວ ບໍ່ເຫັນມີໃຜກ້າມາຈັບຂ້ອຍນະ ພຶດຕິກຳແຕ່ເກົ່າເຈົ້ານະ ອ້າຍກໍຮູ້ຢູ່ເນາະ ໂຕນັ້ນນະ ຊຸມອ້າຍນະບໍ່ຢາກກ່າວເຖິງມັນ ເພາະວ່າມັນຄົນລະປະເດັນ ມັນຄົນລະປະເດັນ ມັນເປັນ ມັນຄົນລະເລື່ອງ ທຸກຄົນນະ ບໍ່ແມ່ນວ່າເວົ້າໄດ້ ອັນນີ້ກະ ທຸກຄົນນະ ມັນກະມີ ມີຜິດຖືກເນາະ ມີຜິດມີຖືກ ມີດີແດ່ ມີບໍ່ດີແດ່ ຄືຊຸມເຮົາເອງນີ້ຄືກັນ ບາງເທື່ອ ບາງທີມັນກະມີແນວບໍ່ດີ ແຕ່ວ່າມັນເປັນແນວເກົ່າແນວຫຍັງໄປແລ້ວ ແຕ່ເຮົາບໍ່ໄດ້ເລົ່າ ແນວມັນແລ້ວແລ້ວ ໃຫ້ມັນແລ້ວ ແລ້ວໄປ. ເລື່ອງນະມັນເຈາະຈົງເທົ່ານີ້ ຜູ້ໃຫຍ່ເພິ່ນໃຫ້ເຈາະຈົງກໍຄື ເປັນຫຍັງຄືໄລ່ກັນໜີ ແລ້ວກໍເອົາສິດຕົວໃດໄປໄລ່ກັນໜີ. ແມ່ນ ມີແຕ່ແຄ່ເລື່ອງເຮືອນນີ້ ເທົ່ານັ້ນຊື່ໆ ແລ້ວລະ ເລື່ອງເກົ່າ ເພິ່ນນະຢາກທວງຕົວນີ້ນະ ແມ່ນ ຄືນໃຫ້ເຈົ້າເທົ່ານັ້ນເດ້. ເລື່ອງເກົ່ານະ ຄືວ່າບໍ່ຕ້ອງເວົ້າມາປົນນະ ມັນບໍ່ແມ່ນປະເດັນ. ແຕ່ກີ້ແຕ່ກ່ອນເຈົ້າຢາກໄປ ແຕ່ເຈົ້າຍັງບໍ່ມີຢູ່ມີກິນ ເຈົ້າໄປລັກເປັດລັກໄກ່ໃຜກໍແລ້ວແຕ່ເຈົ້າ ໂຕນັ້ນມັນສິດເລື່ອງເກົ່າພຸ້ນຫັ້ນນະ. ແມ່ນ ແຕ່ບັດນີ້ເຈົ້າມີເຮືອນມີຊານມານີ້ ຄ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍນີ້ ເຈົ້າບໍ່ໄດ້ເຮັດຫຍັງ ກໍຄືວ່າບໍ່ໄດ້ມີຫຍັງນະ ກ່ຽວຂ້ອງກັບນຳເຮືອນເນາະລູກ. ໂດຍ ຫຼືວ່າຕອນມີເຮືອນມີຊານແລ້ວນີ້ ເຈົ້າໄປລັກເປັດລັກໄກ່ເຂົາກໍຢ່າ ແຕ່ບໍ່ມີໃຜສາມາດໄລ່ເຈົ້າໜີໄດ້ເດ້. ແມ່ນແຫຼະ ເຮົາວ່າເອົາ ກໍເອົາໂທດເຈົ້າຊື່ໆ ເອົາໂທດນະໄດ້ ແຕ່ວ່າໄລ່ເຈົ້າໜີບໍ່ເປັນ ມັນບໍ່ຖືກ. ເຈົ້າບໍ່ດີມີແຕ່ເຂົາຈັບເຈົ້າແຫຼະ. ແມ່ນ ນີ້ລະ ຢາກໃຫ້ຕອບປະເດັນຕົວນີ້ນຳ ອັນນີ້ກໍໄດ້ FC ຫຼາຍຄົນຕັ້ງຄຳຖາມຫຼາຍເດ້. ຕອນແລກນະ ມື້ທຳອິດນະ FC ນະ ເພິ່ນຕັ້ງຄຳຖາມມາໃຫ້ຜູ້ໃຫຍ່ເສຍຫາຍ ເພິ່ນວ່າເຮັດເຮືອນໃຫ້ແລ້ວນະ ເປັນຫຍັງຄືເອົາຄືນ? ນັ້ນແຫຼະ ມື້ທຳອິດນະ ແຕ່ເພິ່ນບໍ່ໄດ້ຮູ້ເລື່ອງນຳ ເພິ່ນບໍ່ຮູ້ເລື່ອງ ເພິ່ນຈັ່ງອອກມາດຽວນີ້ນະ ຜູ້ໃຫຍ່ເພິ່ນຈັ່ງອອກມາເວົ້າດຽວນີ້ນະ. ຖືວ່ານ້ອງອາເບີຍນີ້ ຕາມທີ່ເຂົ້າໃຈວ່າ ເລື່ອງລາວນະ ສາເຫດທີ່ບໍ່ພໍໃຈທາງທີມງານນະ ກໍຄືໄປຢູ່ຫັ້ນແມ່ນບໍ່ນ້ອງອາເບີຍ? ເວົ້າໂລດ ບໍ່ແມ່ນບໍ່ພໍໃຈ ໄປຢູ່ນຳຂ້ອຍພໍໃຈຢູ່ ແຕ່ຂ້ອຍຢາກຂຶ້ນໄປຢູ່ທາງເທິງໂລດ. ແລ້ວໃຫ້ຕອບ ຫາບອກວ່າມັນເປັນພື້ນທີ່ຂອງມັນແຄບແດ່. ນ້ອງອາເບີຍນະໃຫ້ຂຶ້ນໄປຢູ່ເທິງເຮືອນ ແລ້ວຈຸມເຈົ້ານອນຢູ່ຫ້ອງລຸ່ມ. ແມ່ນ ແລ້ວກະຕອບຂ້ອຍຊິມ້າງໄປເຮັດຮົ້ວຜັກ ສວນຜັກສວນຫຍ້າ. ແລ້ວໃຫ້ຄືເຂົ້າໄປຢູ່ໃນເຮືອນ ໃຫ້ຢູ່ເທິງເຮືອນພຸ້ນ ເຮືອນເປັນເຮືອນສອງຊັ້ນເດ້. ຢາກເຮັດອີ່ຫຍັງກໍວ່າຫຼາຍບ່ອນຫຼາຍອັນນັ້ນ ຜະລືນກໍວ່າ ຄືວ່າຊິຢູ່ໃນຫັ້ນຕະຫຼອດຊີວິດເລີຍ ກໍຂ້ອຍກໍບໍ່ຮ້າຍເນາະ ນັ້ນໄປ ເຮັດໄປຊະ. ແຕ່ວ່າເຈົ້ານະຢາກໃຫ້ຊຸມອ້າຍນະຂຶ້ນຢູ່ເທິງເນາະ. ແມ່ນ. ບໍ່ແມ່ນວ່ານ້ອງເພິ່ນບໍ່ຢາກໃຫ້ຢູ່. ບໍ່ແມ່ນວ່າຂ້ອຍໄລ່ໜີ ແຕ່ເຂົາເຮັດບໍ່ດີແບບນີ້ ຂ້ອຍກໍຮັບບໍ່ໄດ້ ຂ້ອຍບໍ່ໃຫ້ຢູ່ແລ້ວບັດນີ້. ຄັນຂ້ອຍກັບຄືນໄດ້ນີ້ ຂ້ອຍໄລ່ໜີ ຂ້ອຍເວົ້າຄວາມຈິງໂລດນີ້. ໃນເມື່ອບໍ່ຮັກແພງກັນແລ້ວເນາະນ້ອງເບີຍ. ໃນເມື່ອບໍ່ຮັກແພງກັນ ເຮົາເຮັດດີ ເຂົາເພິ່ນວ່າເຮົາເຮັດບໍ່ດີ ແລ້ວກໍໄປໃນໃສດີ ແລ້ວໄປຢູ່ໂລດ ບໍ່ຢູ່ກໍໄດ້ໃນເຮືອນ. ເຖິງຂັ້ນວ່າຂ້ອຍບໍ່ມີສິດຫຍັງ ບັດຢາກໄລ່ຂ້ອຍໜີ ຫ້ວຍ ຖ້າຂ້ອຍກັບຄືນໄດ້ນີ້ ຂ້ອຍບອກໄດ້ເລີຍ ໜີໂລດ. ມັນກໍຊິຢູ່ນຳກັນບໍ່ໄດ້ອີກແຫຼະ. ແຕ່ເຈົ້າບໍ່ບອກກໍຊິຢູ່ນຳກັນບໍ່ໄດ້ຢູ່ແລ້ວ. ເລື່ອງມັນອອກຄລິບອອກ ແມ່ນ ມັນເປັນແບບນີ້ແຫຼະເດ້. ມັນທຳລາຍເບິດ. ເລື່ອງຂອງເລື່ອງນະ ດຽວນີ້ນະ ທາງທີມງານເຮົາເອງນີ້ກຳລັງເຂົ້າໄປຫຍຸ້ງຢູ່ດຽວນີ້ເນາະ ບ່າວວຽງ ເພາະວ່ານ້ອງອາເບີຍນີ້ເວົ້າວ່າຖືກໄລ່ໜີໂດຍທີ່ໄຮ້ເຫດຜົນຫັ້ນນະ. ແມ່ນ. ລະທາງນັ້ນນະບໍ່ມີສິດໄລ່ນ້ອງອາເບີຍໜີຫັ້ນນະ ເທົ່ານັ້ນຊື່ໆດອກ. ລະຜູ້ໃຫຍ່ເພິ່ນນະບໍ່ສະບາຍໃຈໂຕນີ້ ເພິ່ນລະຕ້ອງແກ້ໂຕນີ້ກ່ອນ. ເລື່ອງທີ່ເຈົ້າເຮັດຜິດໂຕອື່ນນະ ໂຕນັ້ນນຳຫຼັງ ມັນບໍ່ກ່ຽວກັນ. ພວກເຂົາສຳເລັດທາງນີ້ແຫຼະ ມັນເຂົ້ານຳພວກພໍ່ບ້ານ ນາຍຈຸນາຍໜ່ວຍ. ແມ່ນ. ມັນບໍ່ໄດ້ຂຶ້ນກັບພວກນີ້. ຄັນເຈົ້າເປັນຄົນຜິດແທ້ ດຽວນີ້ ເຮົາກໍບໍ່ໄດ້ ອັນ ຄືເຮົາ ອັນ ເປັນຢູທູບນີ້ກະ ເຮົາຊິມາຕັດສິນຄືວ່ານ້ອງອາເບີຍນັ້ນນີ້ກໍບໍ່ໄດ້ອີກເດ້ ເພາະວ່າເຮົາບໍ່ແມ່ນເຈົ້າໜ້າທີ່ເດ້. ແມ່ນ. ຊິມານັ້ນນີ້ກໍບໍ່ໄດ້ ເພາະວ່າເຮົາບໍ່ແມ່ນເຈົ້າໜ້າທີ່ຕຳຫຼວດ ເຮົາຊິມາຕັດສິນ. ຄຳຄືມັນຜິດອີ່ຫຼີນີ້ ຄືເຮົາດູແລງານຢູ່ຫັ້ນ ເຮົາກໍຕ້ອງບອກລາວຕັ້ງແຕ່ມັນເລີ່ມຕົ້ນ ມັນເກີດເລື່ອງ ບອກ ນ້ອງອາເບີຍເອີຍ ໂຕນີ້ມັນບໍ່ຄັກບໍ່ແນ່ເດີ ໃຫ້ເຈົ້າປັບເດີ ເຈົ້າປ່ຽນເດີ ເຈົ້າບໍ່ເຮັດເດີ ແບບນີ້ເດີ. ມີແຕ່ໄປເວົ້າແບບນັ້ນຊື່ ໆ. ແມ່ນ ຄັນບໍ່ປ່ຽນກໍພາກັນຢຸດຊ່ອຍ ສ່ຳນັ້ນແຫຼະ. ແມ່ນ. ໂຮງງານມັນສ່ຳນັ້ນຄື ເຂົາໄປຕັດອ້ອຍມາແຕ່ໃສ? ເດ້ ຢາກອ້ອຍບໍ່ບາດນີ້? ໂອ້ຍ ຖືວ່າ ເອົ້າ ນ້ອງອາເບີຍ ຖືວ່າລໍຖ້າແຕ່ມື້ຂຶ້ນໄປເວົ້າເນາະເຈົ້າເນາະ. ແມ່ນແລ້ວ. ຢາກເວົ້າແບບນັ້ນເຕັມໆເລີຍແມ່ນບໍ່? ໂດຍ. ໂອ້ ໄດ້ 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 ໄດ້ເນາະ ບ່າວວຽງໄຊເນາະ. ໂດຍ. ຄັນນ້ອງມີວຽກໃຫ້ນ້ອງໄປໂລດ ຊິສຳພາດລຸງຕໍ່ບັດນີ້. ແມ່ນ ໆ ບໍ່ມີວຽກ ບໍ່ມີວຽກຕະຄະ. ໂອເຄ ເອີຍ ສະບາຍດີກ່ອນ ສະບາຍດີກ້ອງກ່ອນ. ສະບາຍດີເດີ. ໂດຍ ເນາະລຸງເນາະ. ເອົາ ມາຕໍ່ລຸງເລີຍ ຖືວ່າລຸງກະສະບາຍໃຈຂຶ້ນແມ່ນບໍ່ບັດນີ້? ສະບາຍໃຈຂຶ້ນ ແປວ່າມີທາງ ສະບາຍໃຈລົງແລ້ວ ທີມງານພ້ອມ ທາງຜູ້ໃຫຍ່ພ້ອມຫັ້ນນະ ເພິ່ນພ້ອມຊິໄປຄຸຍໃຫ້ເຂົ້າໃຈ ບໍ່ແມ່ນໄດ້ວ່າຢາກເຮັດໃຫ້ທາງນັ້ນເສຍຫາຍນະ. ໂດຍ ຢາກຄຸຍໃຫ້ເຂົ້າໃຈ ໃຫ້ເຂົ້າໃຈກັນ. ແມ່ນ. ມີຫຍັງກະຄຸຍກັນ. ແມ່ນ ທາງທີມງານເຮົາຍັງ ເວົ້າງ່າຍໆ ບໍ່ໄດ້ຜິດກັບທາງເພິ່ນທາງນັ້ນ. ໂດຍ. ຍັງຮັກແພງກັນຄືເກົ່າ ເທາະແຕ່ວ່າຜູ້ຫຼັກຜູ້ໃຫຍ່ ໃນເມື່ອຜູ້ຫຼັກຜູ້ໃຫຍ່ເພິ່ນຕ້ອງການຄວາມກະຈ່າງແຈ້ງ ແລ້ວເພິ່ນກະຫາທີມງານເຮົາແດ່ແລ້ວເນາະ ເພິ່ນກະບໍ່ມີໃຜໃດ ຊິປະໄປແບບນີ້ນະ ເພິ່ນຢ້ານນ້ອງອາເບີຍນີ້ບໍ່ກ້າຄືນຢູ່ ນີ້ຊະ. ໂອ້ຍ ຜູ້ເປັນລຸງກໍບໍ່ກ້າເວົ້າ ມີແຕ່ມອບໃຫ້ຊຸມເຈົ້າແຫຼະ ມີຫຍັງກໍຊຸມເຈົ້າ. ຄຳວ່າຄືຊຸມເຮົາຂຶ້ນໄປ ມັນ ໄປຟັງຊື່ ໆ ມັນບໍ່ແລ້ວຄືເກົ່າ ມັນຕ້ອງມີຜູ້ຫຼັກຜູ້ໃຫຍ່ຂອງນ້ອງອາເບີຍ ມີຍາດພີ່ນ້ອງ ຄືຊຸມເຮົາຊິເວົ້າຫຼາຍກໍບໍ່ໄດ້ ບໍ່ແມ່ນຍາດພີ່ນ້ອງເນາະ. ແມ່ນ. ມັນຕ້ອງເອົາຍາດພີ່ນ້ອງຂຶ້ນໄປນຳ ແບບນີ້ນະລຸງ. ເອີ ເນາະ. ເພາະວ່າເຈົ້າກໍຕ້ອງໄດ້ໄປຕັ້ງຄຳຖາມພ້ອມແລ້ວ ສາເຫດແນວໃດໄລ່ຫຼານຂ້ອຍໜີ ຫຼານຂ້ອຍຜິດແບບໃດ ເຮືອນຫຼັງນີ້ເປັນຂອງໃຜແທ້ ເຈົ້າຕ້ອງຂຶ້ນໄປ ແລ້ວຕ້ອງໄດ້ໄລ່ລຽງຕົວນັ້ນພ້ອມ ແລ້ວໃຫ້ເພິ່ນເລົ່າສູ່ເຈົ້າຟັງ ແລ້ວກໍໃຫ້ຮັບຮູ້ ເອົາເອກະສານມາກາງ ແບບນັ້ນໄດ໋ເນາະ ບ່າວວຽງໄຊ. ແມ່ນ. ເພາະວ່າເຈົ້າກໍບໍ່ທັນໄດ້ຮູ້ລະອຽດເດ້ຕົວນີ້. ແມ່ນ. ແລ້ວກໍຜູ້ໃຫຍ່ເພິ່ນກໍຊິປະສານ ໂທລົມກັບ ການຈັດຕັ້ງ ນາຍບ້ານ. ແມ່ນ ເພິ່ນເວົ້ານະ ຖ້າວ່າໄດ້ອັນຮອດມື້ຂຶ້ນໄປພຸ້ນຫັ້ນນະ ທາງຜູ້ຫຼັກຜູ້ໃຫຍ່ເພິ່ນຊິໂທລົມວ່າ ເຮືອນຫຼັງນີ້ເພິ່ນມອບກຳມະສິດໃຫ້ໃຜໃຫ້ໃຜ ແລ້ວກໍເງິນຄຳເພິ່ນເສຍມານີ້ເທົ່າໃດເທົ່າໃດ ໃນການເຮັດເຮືອນເຮັດຊານແບບນີ້ນະ. ເອີ. ເພິ່ນເວົ້ານະ. ເຈົ້າພໍຮູ້ຄ່າວໆບໍ່ ບ່າວວຽງໄຊ? ແມ່ນ. ເທົ່າໃດນະ? ເຫັນເພິ່ນເວົ້າ ໂຕສ່ວນ ໃນສ່ວນຂອງຊຸເພິ່ນນັ້ນ ຄືວ່າ 79 ລ້ານ. 79 ລ້ານ ເຕີບໜຶ່ງເດ້ ເຮົາເຮັດເຮືອນຫຼັງນີ້ເບິດ 60 ນະ ເຮັດເບິດຫຼັງ. 79 ເຕີບໜຶ່ງແລ້ວ. ລ້ານ ກໍອາດຈະມີສ່ວນທາງອື່ນເຂົ້າມາ ສົມທົບ ສົມທົບຢ່າງອື່ນນຳກໍອາດຈະມີ ອັນນີ້ເພິ່ນເວົ້າໃຫ້ ເພິ່ນເລົ່າໃຫ້ເຮົາຟັງຫັ້ນນະ. ເອີ. ແມ່ນ. ເພາະວ່າຊຸມຜູ້ຫຼັກຜູ້ໃຫຍ່ເພິ່ນກໍເຮັດງານເປັນທີມເນາະ. ແມ່ນ. ເພິ່ນກໍມີໝູ່ມີຄູ່ຜູ້ນັ້ນຜູ້ນີ້ຫັ້ນແຫຼະ ຫຼາຍຄົນສົມທົບກັນ. ບໍ່ແມ່ນແຕ່ທາງທີມງານເຮົາໄດ໋ ຊິໄປເຮັດເລື່ອງນີ້ ກະຈ້າງກັນຫຼາຍຢູ່ ຂ້ອຍວ່າຊະ ຂ້ອຍເບິ່ງ ເພາະວ່າເພິ່ນກໍເຄີຍໃຊ້ລູກຫຼານເພິ່ນ ວ່າຊັ້ນ ນ້ອງນຸ່ງເພິ່ນ ຄືແຕ່ເຮົານີ້ແຫຼະເນາະ. ໂດຍ. ກະເຮົາກໍຕ້ອງໄດ້ໄປເປັນທຸລະໃຫ້ເພິ່ນ. ນັ້ນແຫຼະ ຄືເປັນແບບນີ້ ລົງໄປກໍບໍ່ພໍເທົ່າໃດເນາະ. ແມ່ນ ຄັນເຈົ້າບໍ່ອັນນັ້ນນີ້ ບໍ່ຫາທາງຊ່ອຍກັນວ່າຊັ້ນຊະ ຮ່ວມມືກັນຫາທາງຊ່ອຍອາເບີຍໃຫ້ກັບເຂົ້າໄປຢູ່ເຮືອນໃຫ້ໄດ້ນີ້ ອາເບີຍຢູ່ນຳເຈົ້າເລີຍເດ້ບາດນີ້. ຢູ່ພຸ້ນກໍໄດ້ ຢູ່ເຮືອນ ບໍ່ຍຸຕິທຳໄດ໋ແບບນີ້. ຢູ່ບ້ານກໍ ເອື້ອຍນ້ອງກໍ ເຂົາກໍບໍ່ຖິ້ມດອກ ໝໍນີ້ມັນກໍບໍ່ໄປ ມັນກໍແລ່ນມາຫາຂ້ອຍ ໄດ້ອ້າຍຂ້ອຍ. ລາວກໍຊິເບິ່ງໃນໂຕລາວແຫຼະເນາະ ບໍ່ໄປຫາຄົນອື່ນກໍຍັງບໍ່ຊ່ຳນີ້. ມັນກໍຊິອັນນັ້ນແຫຼະ ຢູ່ນີ້ບັດຄືແດ່. ໃຜເພິ່ນ ຄົນນີ້ຫັ້ນຮູ້ດອກບ່ອນໃດມັນອຸ່ນເນາະ. ແມ່ນ. ເພິ່ນຫາກຢາກຢູ່ເນາະລຸງເນາະ. ໂດຍ ເຄີຍວ່າລູກຫຼານ ບໍ່ເຄີຍດ່າ ມີແຕ່ບອກຄວາມດີ. ໂດຍ. ແມ່ນ. ເຈົ້ານອນທຶນສອບທຶນສວດເລີຍ ກໍເບິ່ງແຕ່ບ້ານ ມີແຕ່ວ່າ ເຂົາຫາຢູ່ຫາກິນ. ມີຫຍັງກໍ ມີວ່າລຸງນີ້ແລ້ວແຕ່ທີມງານຊິຄຸຍກັບຜູ້ໃຫຍ່ວ່າ ໂດຍ ຊິໃຫ້ຂຶ້ນໄປມື້ໃດ ພ້ອມຕະຫຼອດເນາະ. ໂດຍ. ຕ້ອງໃຫ້ມັນກະຈ່າງແຈ້ງ. ໂດຍ ແບບຊັ້ນແຫຼະ. ສົມມຸດວ່າເລື່ອງທີ່ຜ່ານມາ ເລື່ອງເງິນເລື່ອງຄຳທີ່ວ່າເພິ່ນເວົ້າວ່າມັນເສຍຫັ້ນ ຖ້າອຳນາດການປົກຄອງວ່າເປັນແບບໃດ ກໍໄປຕາມເພິ່ນຫັ້ນ ສືບສາວລາວເລື່ອງເບິ່ງ. ສົມມຸດວ່າຫຼານເຈົ້ານີ້ເປັນຄົນຜິດແທ້ ກໍຕ້ອງໄດ້ປັບໃໝໃສ່ໂທດຫຼານເຈົ້າແບບບໍ່ມີຂໍ້ຍົກເວັ້ນ. ໂດຍ ເຈົ້າກໍຍິນດີແມ່ນບໍ່? ເຫັນດີ ເນາະ ບ່າວວຽງໄຊ. ແມ່ນໆ ເປັນນັ້ນໄດ໋ ເພາະວ່າດ້ວຍຄວາມທີ່ເຮົາເປັນຢູທູບເບີນີ້ ເຮົາເຂົ້າຂ້າງຄົນທີ່ຖືກຕ້ອງໄດ໋. ກໍມັນຜິດແທ້ ແລ້ວກໍ ແມ່ນ ໃຫ້ເບິ່ງນຳມັນ ອຳນາດການປົກຄອງ ຫຼັກຖານ ຫຼັກຖານເພິ່ນເອົາມາແບບໃດ ຜິດແບບໃດ. ສົມມຸດວ່າຜິດອີ່ຫຼີ ບາງເທື່ອບາງທີນະ ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງນະ ຖ້າມັນບໍ່ແມ່ນ ມັນບໍ່ເຫັນໂທດສົມເຫດສົມຄວນເນາະ ເພິ່ນບາງເທື່ອເພິ່ນເວົ້າວ່າ ຖ້າມັນອັນນັ້ນນະ ເພິ່ນຊິຈ່າຍໃຫ້ ສຳວ່າມັນແມ່ນອີ່ຫຼີຫັ້ນນະ ໃນເງິນ 15 ລ້ານ. ຖ້າສົມມຸດວ່າ ຖ້າວ່າຫຼັກຖານພຽງພໍ ຫຼືວ່າມີຫຼັກຖານພຽງພໍວ່າເອົາເບີເອົາໄປອີ່ຫຼີນະ. ເອົາໄປເງິນ 15 ລ້ານ ມັນບໍ່ຮອດສະຫວັນ ບໍ່ຮອດ ບໍ່ຮອດສະຫວັນ ຄືຊິຢູ່ແຖວ. ອາເບີຍນີ້ ຄັນວ່າລາວເອົາໄປແທ້ນະ ລາວຄືກ້າອອກກ້ອງປານນີ້ ຄັນລາວເຮັດຜິດເນາະ ໜ້າຄິດໄດ໋ໂຕນີ້. ບໍ່ ຂ້ອຍສືບຖາມກໍມັນກໍບໍ່ໄດ້ເອົາ. ໃນ ສົມມຸດ ມື້ທຳອິດ ອັນນີ້ອາທິດໜຶ່ງຈັ່ງໄດ້ເຜີຍແຜ່ຄລິບນີ້. ສົມມຸດວ່າເງິນເຈົ້າເຫ່ຍ 15 ລ້ານນີ້ ເອົາມື້ທຳອິດເນາະ ເຈົ້າຊົງຊິຢາກນຳແທ້ ໃນເມື່ອອາເບີຍລາວກໍຍັງຢູ່ບໍລິເວນເຂດນັ້ນຢູ່. ຂ້ອຍນຳ ຂ້ອຍນຳ ຂ້ອຍນຳມາຮອດພີ້ແລ້ວ. ຄັນຂ້ອຍໄດ້ ບ່ອນໃດພີ່ນ້ອງລາວຂ້ອຍໄປເບິດ ຄັນຂ້ອຍໄດ້. ໂດຍ. ຄັນເງິນຂ້ອຍເຫ່ຍ 15 ລ້ານ ຄັນສົມມຸດວ່າເຮົາສົງໄສວ່າບຸກຄົນນັ້ນເອົາ. ແມ່ນ ຫຼາຍເດ້ເງິນ 15 ລ້ານ. ຫຼາຍເດ້ແຫຼະ. ເພິ່ນຊິນັ້ນດອກ ບາດນີ້ເພິ່ນຊິສືບສາວລາວເລື່ອງເອງ. ໂດຍ. 20,000 ແຫຼະ ໄດ້ 20,000. 20,000 ປາຍແລ້ວເນາະ. ເຮົາເຂົ້າຂ້າງຄົນຖືກຕ້ອງໄດ້ເນາະ ບ່າວວຽງ. ແມ່ນ. ນັ້ນແຫຼະ. ວ່າຄຳວ່າຊິຢາກໃຫ້ຄືທາງນ້ອງອາເບີຍມາເປັນເດັກນ້ອຍ ຄືເຮົາໄປເຫັນນຳ ຢູ່ນຳພໍ່ນຳແມ່ ເມາະໆແມະໆ ຂະມອກຂະແມກ ຄືຜ້າພັບໄວ້ ມັນກໍເປັນໄປບໍ່ໄດ້. ແຕ່ກີ້ແຕ່ກ່ອນກໍມັນຢູ່ນຳເຄືອເດ້. ເຮັດແນວໃດເຈົ້າປັ້ນມາແບບນັ້ນເນາະ. ແມ່ນ. ເຈົ້າເກັບຄົນມາແບບນັ້ນແຫຼະ ມາຊິໃຫ້ມາບອກມາສອນໃຫ້ມັນເປັນຄົນຮູ້ຜູ້ດີບາດດຽວເລີຍນີ້ ມັນຍາກໆໄດ໋ເຮີ້ຍ. ບໍ່ໄດ້ດອກ ຂະໜາດນ້ອງໃບຫັ້ນນະ ເຫັນບໍ່ ເອົາບໍ່ແພ້ກໍທຳຕາມລະບຽບ ເອົາໄປບຳບັດ ສ່ຳນັ້ນກໍຈົບເນາະ. ເອົາບໍ່ແພ້ແລ້ວເດ້ ກໍອຳນາດການຈັດຕັ້ງເພິ່ນຊ່ອຍ ເພິ່ນກໍຊ່ອຍເຕັມທີ່ ເພິ່ນກໍຈັບໄປໄວ້ ຈັບໄປໄວ້ ແຫຼະ ບຳບັດ ດີກໍເປັນບຸນຂອງລາວ ບໍ່ດີກໍສ່ຳນັ້ນແຫຼະ ມັນສຸດແລ້ວເດ້. ດີບໍ່ດີເຂົາກໍອອກມາຢູ່ແລ້ວ ອອກ ແມ່ນເລີຍ ເວລາເນາະ ຄັນເຮົາບໍ່ໄປຕໍ່ ຄືເນາະ ນາງໃບນີ້ກໍ ຄຳວ່າລຸງລາວບໍ່ໄປເອົາອອກມາ ກໍບໍ່ມີໃຜເອົາອອກມາໄດ້ເດ້. ແມ່ນ. ໄອ້ເທີດກໍເອົາອອກມາບໍ່ໄດ້. ນັ້ນລາວເປັນຄົນເຊັນເນາະ. ແມ່ນ. ຜູ້ປົກຄອງ ຜູ້ປົກຄອງ. ນອນມານານບໍ່ເຫັນຜູ້ນີ້ຄລາດມາອີກ ໂອ້ໂຫ. ມັນຍັງບໍ່ວິດເນາະ. ບໍ່ວິດ ຂອງບໍ່ວິດ. ມີແຕ່ວ່າສູ້ໄປ ມີແຕ່ວ່າໃຫ້ທີ່ພັກເພິ່ງພິງເຂົາຫັ້ນແຫຼ້ວ. ແມ່ນ. ຜິດຫຼືຖືກກໍລໍຖ້າເບິ່ງ. ແມ່ຜູ້ໃຫຍ່ເພິ່ນຕັດສິນຫັ້ນແຫຼະ ເພິ່ນວ່າໃຫ້ລໍຟັງເບິ່ງກ່ອນ. ໂດຍ ແລ້ວນັ້ນ ນະ ໂອເຄເດີລຸງເດີ ບາດນີ້ເດີ ໂດຍ ຈັ່ງໃດກໍຂອບໃຈຫຼາຍໆ ສະບາຍດີ. ເອົາ ພີ່ນ້ອງ ບາດນີ້ເນາະ ທາງທີມງານ ທາງບ່າວລີກໍບໍ່ໄດ້ມີເຈດຕະນາອື່ນໃດ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍຢາກໃຫ້ເລື່ອງນີ້ມັນກະຈ່າງແຈ້ງໂຕນີ້ ວ່າສາເຫດມັນເປັນແນວໃດ ຫຼືວ່າຢາກຄຸຍກັນແບບປະນີປະນອມກໍໂທຫາກັນນີ້ແຫຼະ ບໍ່ມີທາງນັ້ນຕິດຕໍ່ມາຫັ້ນນະ ມີແຕ່ອອກມາຕອບໂຕ້ໂດຍການທີ່ວ່າເວົ້າຄວາມຜິດຂອງອາເບີຍທີ່ຜ່ານມາ ທີ່ຜ່ານມາມັນບໍ່ກ່ຽວກັບເລື່ອງບໍ່ໃຫ້ຢູ່ເຮືອນຢູ່ຊານໃດ ພີ່ນ້ອງເອີຍ ຕ້ອງເຂົ້າໃຈໂຕນີ້ເນາະ. ແລ້ວກໍເລື່ອງເງິນ 15 ລ້ານອີກລະ ເງິນ 15 ລ້ານນີ້ ນ້ອງອາເບີຍເອົາໄປແທ້ບໍ່? ແທ້ບໍ່ແທ້ກໍຕ້ອງຢູ່ທີ່ເຈົ້າໜ້າທີ່ ບໍ່ມີສິດໄລ່ກັນໜີເດີ ໂຕນີ້ເດີເນາະ. ໂຕນີ້ນະມັນຊ່ຳນັ້ນຊື່ໆດອກ. ໂອເຄ ພີ່ນ້ອງເນາະ ສະບາຍດີ.